ສະບາຍດີທ່ານຜູ້ຊົມ ສະບາຍດີນ້ອງໆ ນັກຮຽນນັກສຶກສາທັງຫຼາຍເນາະ. ມື້ນີ້ອາຈານຈະມາແນະນຳການ Activate Windows ສຳລັບຄອມພິວເຕີຂອງຫຼາຍໆທ່ານທີ່ລົງ Windows ໄປແລ້ວປະມານ 15 ມື້ ຫຼືວ່າ 1 ເດືອນນະ. ພໍເປີດຂຶ້ນມາແລ້ວ ມັນຈະມີຂໍ້ຄວາມແບບນີ້ ເຫັນປະ Active Windows ນະ. ເຊິ່ງການຖາມຫາ Windows ໝົດອາຍຸນີ້ ມັນຈະມີຢູ່ສອງແບບ ກໍຄືແບບໜຶ່ງຈະເປັນແບບນີ້ນະ ແບບທີສອງນີ້ມັນກໍຈະເປັນຂໍ້ຄວາມຕິດຢູ່ໃນດ້ານລຸ່ມຂອງ Taskbar ໂຕນີ້. ເມື່ອມີຂໍ້ຄວາມແບບນີ້ຂຶ້ນມາຖາມແລ້ວ ສະແດງວ່າອາຍຸຂອງເຮົາ ອາຍຸ Windows ຂອງເຮົານະ ໝົດແລ້ວນະ ຕ້ອງໄດ້ Active ຖ້າບໍ່ຊັ້ນນີ້ມັນກໍອາດຈະໃຊ້ບໍ່ໄດ້ ຫຼືວ່າຄອມກໍຈະອືດຈະຊ້າລົງເລື້ອຍໆເນາະ. ການປ່ຽນຮູບພາບໃນໜ້າຈໍກໍປ່ຽນບໍ່ໄດ້ນະ ມັນກໍຈະກາຍເປັນສີດຳ. ຫຼັກໆແລ້ວແມ່ນຄອມຈະຊ້ານະ ຊ້າອີ່ຫຼີໄປຈົນກວ່າມັນຈະໃຊ້ບໍ່ໄດ້ນະ. ດັ່ງນັ້ນ Windows ທີ່ເຮົາໃຊ້ຢູ່ທຸກວັນນີ້ຈະເປັນ Windows Copy ນະ ຈະບໍ່ແມ່ນ Windows ທີ່ມີ license ນະ. ດັ່ງນັ້ນເຮົາຈຳເປັນຈະຕ້ອງໄດ້ Active ມັນຈະມີຕົວໂປຣແກຣມ Active ເພື່ອບໍ່ໃຫ້ມັນຖາມຫາມື້ໝົດອາຍຸນະ ເອີ້ນວ່າຈະໄປລັອກຕົວຖາມຫາອາຍຸນີ້ນະ ເພື່ອບໍ່ໃຫ້ມັນຖາມ ແລ້ວເຮົາກໍຈະໃຊ້ໄດ້ດີ ແລ້ວກໍໃຊ້ໄດ້ຕະຫຼອດໄປນະ. ແລ້ວຂັ້ນຕອນໃນການ Active ນະ ເຊິ່ງມັນກໍຈະມີຢູ່ຫຼາຍວິທີ ກໍຄືການໃຊ້ຄຳສັ່ງທາງ CMD ນະ ຫຼືວ່າການໃຊ້ຕົວໂປຣແກຣມ Active ກໍໄດ້ເນາະ. ໃນນີ້ອາຈານຈະໃຊ້ຕົວໂປຣແກຣມຄຳວ່າ Active ເດີ ເຊິ່ງຕົວໂປຣແກຣມ ຫຼືວ່າຕົວ Active ນັ້ນ ເຊິ່ງມີຢູ່ໃນຄອມຢູ່ແລ້ວເນາະ. ເຂົ້າມານີ້ນະ ສົມມຸດວ່າອາຈານຈະເຂົ້າໄປທີ່ KMS Tool ຕົວນີ້ນະ. ທຳການເປີດຂຶ້ນມານະ ເຫັນບໍ່? ຄອມໝົດອາຍຸ ເຫັນບໍ່? ມັນຈະໝູນຕິວໆໆໆ ໃນນີ້ແຫຼະ ມັນຈະຊ້າ ຕົວເວລາກໍໝົດລະນະ ເຫັນບໍ່? ດັ່ງນັ້ນ ເຮົາຕ້ອງໄດ້ເປີດໄຟລ໌ຕົວນີ້ຂຶ້ນມານະ. ຄອມໝົດອາຍຸນີ້ມັນຈະຊ້າລົງ ຊ້າເລື້ອຍໆເນາະ. ວັນນີ້ໃນການ Active ໂດຍການໃຊ້ພວກໂປຣແກຣມພວກນີ້ເນາະ ວ່າ ນີ້ ຈະເຂົ້າໄປທີ່ນີ້ເນາະ ນີ້ Digital ນີ້ ການ Active ໂດຍໃຊ້ ອັນນີ້ເປັນ Windows 10 ເນາະ Windows 10 Digital Activation ມັນຈະໃຊ້ຕົວນີ້ ປຶບ ຄລິກເຂົ້າໄປ ມັນຈະທຳການ install ຕົວ Active ຕົວນີ້ເຂົ້າໄປ ເຫັນບໍ່? ມັນຈະອອກມາເປັນ Windows 10 ນະ. ເຮົາກໍກົດທີ່ Windows 10 ໄປເລີຍເນາະ ກົດບາດໜຶ່ງ ເຫັນບໍ່? ມັນຈະກຳລັງແລ່ນຢູ່ນະ. ຖ້າວ່າເຮົາ Active ໄດ້ ເຫັນບໍ່? ນີ້ ຂໍ້ຄວາມທີ່ສະແດງຢູ່ໃນດ້ານລຸ່ມນີ້ ມັນກໍຈະຫາຍປັບໄປເລີຍ ເຫັນບໍ່? ຕອນນີ້ເຮົາຍັງບໍ່ທັນໄດ້ restart ຊ້ຳ ຂໍ້ຄວາມນີ້ກໍຫາຍໄປແລ້ວ ສະແດງວ່າມັນ Active ໄດ້ສຳເລັດລະເນາະ. ຂໍ້ຄວາມທີ່ມັນຖາມຫາບອກໃຫ້ Activate Windows ນີ້ຫາຍໄປລະ ເຫັນບໍ່? ນີ້ ປິດນະ ຖືວ່າສຳເລັດເນາະ. ຕອນນີ້ເຮົາມີແຕ່ restart ເຄື່ອງຂຶ້ນມາໃໝ່ ຫຼືວ່າບໍ່ restart ກໍໄດ້ເນາະ. ເດ້ ມັນບອກວ່າ Activate ເນາະ ນີ້ ບ່ອນຂໍ້ຄວາມຂຽວໆນີ້ Windows R ນະ Core Single Language Edition The machine is permanently active ນະ Active ຖ້າມີ ED ທາງຫຼັງນີ້ເຂົ້າມາເສີມ ກໍຖືວ່າ Active ໄປແລ້ວນະ. ຕອນນີ້ເຮົາມີແຕ່ປິດໜ້າຕ່າງນີ້ ເຫັນບໍ່? ຕອນນີ້ເຮົາຈະໄດ້ Windows ທີ່ສົມບູນນະ ບໍ່ໄດ້ຖາມຫາການ ເອີ້ນວ່າວັນໝົດອາຍຸ ເຮົາຈະໃຊ້ງານໄດ້ປົກກະຕິ Windows ກໍຈະເຮັດວຽກໄດ້ໄວຂຶ້ນນະ. ເວລາເຮົາໃຊ້ງານນີ້ ຄອມກໍຈະໄວຂຶ້ນ ເຊິ່ງຈະບໍ່ໄດ້ອືດບໍ່ໄດ້ຊ້າຄືກັບຕອນທີ່ມັນຖາມຫາມື້ໝົດອາຍຸນະ. ອັນນີ້ແມ່ນການໃຊ້